ຈົ້າວ່າຄັກປະໂທເນາະ ເຂົ້າປ່າພຸ້ນເນາະ. ມັນຫຼາຍຢູ່ໝາກຖົ່ວດິນເຮົານະ. ພອນໃໝ່ກຳລັງຊົ່ວພີ່ນ້ອງເອີຍ ເພາະວ່າອັນເຮົາຊິປູກໃນຄັນນາເດ້ພີ່ນ້ອງ ບັດນີ້ຫະ ລາວຊົ່ວໃຫ້ດິນພຽງກັນກ່ອນ ເພາະວ່າອັນຂອງແນວຄັນນາໃໝ່ນະ ພໍດີເຂົ້ານະ. ພອນໃໝ່ຫວ່ານນະ ພໍດີອັນນີ້ນະ ໄຮ່ອັນນະຂອງເຂົາເຈົ້າບໍ່ເຄີຍ ໄຮ່ກົກເຊືອກນະ ໄຮ່ກົກເຊືອກຂອງພໍ່ໃຫຍ່ເອບ. ອັນນີ້ຫາເປັນ ອັນນີ້ລາວວ່າໂຕ ອັນນີ້ພໍ່ເວົ້າຂອງແມ່ເຖົ້າພິມນະ ອັນນີ້ແມ່ນເປັນນາແມ່ເຖົ້າພິມ ນີ້ພີ່ນ້ອງ ແຕ່ວ່າຊື້ເອົານຳລາວຍັງບໍ່ຈຸບນະ ຍັງ 50,000 ນີ້ແຫຼະ ຮອດພຸ້ນ ມັນບໍ່ໄດ້ມີອັນ ແຕ່ວ່າທາງລຸ່ມມັນເປັນໂສກພີ່ນ້ອງເອີຍ ເພາະວ່າມັນບໍ່ໄດ້ຄືຂອງແມ່ເຖົ້າຄວນ ຂອງແມ່ເຖົ້າຄວນທາງລຸ່ມມັນພັດບໍ່ເປັນໂສກ ມັນຮອດພຸ້ນເລີຍ ຮອດກໍໜໍ່ໄມ້ ແຕ່ວ່າອັນໝ່ອງນີ້ເປັນໂສກ ເປັນໂສກໝ່ອງປ່ານະພີ່ນ້ອງເອີຍ. ໄດ້ສອງໄຮ່ ເພາະວ່າປີນີ້ເຮົາດຸດເປັນໄຮ່ໃຫຍ່ເບິດ ນີ້ເອົາລົດດຸດເປັນໄຮ່ໃຫຍ່ ແຕ່ຄ່າດຸດກໍຍັງບໍ່ໄດ້ຈ່າຍ ມີແຕ່ໜີ້ ຄ່າດຸດນາຍັງບໍ່ທັນຈ່າຍເດ້ເນາະເຮີ້ຍ ແມ່ນບໍ່? ພອນໃໝ່ກຳລັງຊົ່ວພີ່ນ້ອງປ້ອງປາຍ ໝ່ອງແຖວນີ້ເຮົາກໍຊິສາມໄດ້ຢູ່ດອກ ຄະແນນວ່າຝົນຕົກນີ້ນະ ເຮົາຊິຫຼົກໝ່ອງທີ່ນີ້ມາສາມເຂົ້ານີ້ພີ່ນ້ອງປ້ອງປາຍ. ບັດແລ້ວເຮົາກໍຊົ່ວໃຫ້ມັນເຂົ້າກັນພຽງກັນເຮີ້ຍ ເຢາະຖາກຫຍ້າອອກຊະກ່ອນ ຈົກຫັ້ນຕິ ດ້າມມັນສັ້ນໂພດ ຫາມັນກໍໄຄກວ່າຈົກໜັກຢູ່. ມີແຕ່ຄວນລາວປູກຮອດພີ້ແຫຼະເນາະ ຄັນແດນລາວປູກ ພຸ້ນແຫຼະ ເຮົາກໍປູກຄັນນີ້ ເຮົາກໍຫາປູກຂອບປ່າ ຂອບປ່າ ບໍ່ອຶດດອກ ແຕ່ວ່າໂຕນັ້ນເປັນຄັນເກົ່າ ຫຍ້າຫຼາຍ ເຮົາກໍບໍ່ປູກ ຫຍ້າຫຼາຍແຮງເນາະ. ພອນໃໝ່ກຳລັງຊົ່ວ ຊົ່ວຫຍ້າອອກ ແລ້ວກໍເຮົາຈະເຮັດໃຫ້ມັນພຽງກັນ. ເອີຍ ເຂົາເຈົ້າກໍເຮັດບໍ່ອັນນີ້ຈັກດີ ຂີ້ລ້າຍແທ້ໆເນາະເຮີ້ຍ ຄັນນານະເນາະ ຊົ່ວລົງໃຫ້ມັນພຽງກັນ ໄຄດອກ ມັນຊິໄຄກວ່າຕົ້ນໄຮ່ນັ້ນຢູ່ ປູກມື້ເຊົ້ານີ້ນະແຂງ ມັນເປັນຄັນນາເກົ່າ ແຂງຈົນຂຸດບໍ່ເຂົ້າ ຊົ່ວໃຫ້ມັນສະເໝີກັນ. ພອນໃໝ່ກຳລັງຊົ່ວ ມີແຕ່ຄວນລາວກໍປູກຄັນນັ້ນກໍແລ້ວແລ້ວເດ້ ປູກໃນໄຮ່ລາວກໍປູກແລ້ວເລີຍເດ້. ບັນຍາກາດກະມີກ້ອນເມກຫຼາຍຢູ່ພີ່ນ້ອງ ກ້ອນເມກຫຼາຍຢູ່ມື້ນີ້ກໍໄດ້. ດຸກດິກ ດຸກດິກ ຫາຢຽບແຕ່ເຂົ້າ ເບິ່ງ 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 ຫາຢຽບແຕ່ເຂົ້າ. ກັບສະບາຍດີເດີຄ່ະພີ່ນ້ອງ ມາພົບພໍ້ກັນອີກແລ້ວກັບຊ່ອງສາວຈິວບ້ານນາເດີພີ່ນ້ອງຄ່ະ. ປູກຖົ່ວດິນຄືເກົ່າພີ່ນ້ອງມື້ນີ້ ແຕ່ວ່າບໍ່ໄດ້ປູກໃນໄຮ່ເດີຄ່ະພີ່ນ້ອງ ປູກຢູ່ຄັນນາພີ່ນ້ອງ. ດຽວສາວຈິວພາໄປເບິ່ງ ພອນໃໝ່ກຳລັງຊົ່ວຄັນນາ ປູກຄັນນາໃຫຍ່ພີ່ນ້ອງເອີຍ ຄັນນາໃໝ່ນະ ເພາະວ່າຢູ່ໄຮ່ເຮົາເບິດບ່ອນປູກແລ້ວ ມີແຕ່ຊິປູກໝາກເຂົ້າໂພດ. ຄວາຍຈິລໍຫຼາຍອີ່ຫຼີໃນຄັນນານະພີ່ນ້ອງ ເດ້ ຫາຂຸດຈິລໍນີ້ ໂອ້ຍ ຂຶ້ນແຕ່ອັນປູກຖົ່ວດິນ ຫາຂຸດຈິລໍປົ່ນແລງກໍພີ່ນ້ອງເອີຍ ຄວາຍຈິລໍຫຼາຍໆ. ບັນຍາກາດກໍດີຢູ່ພີ່ນ້ອງປ້ອງປາຍ ທ້ອງຟ້າ ແຕ່ວ່າມື້ເຊົ້ານີ້ສາວຈິວລົງມາປູກກໍຊິບໍ່ໄດ້ຖ່າຍຄລິບມື້ເຊົ້ານີ້ນະພີ່ນ້ອງ ມັນແດດແຮງ ແດດແຮງແຮງພີ່ນ້ອງເອີຍ. ໃຜວ່າເປັນຄືກັນບໍ່ພີ່ນ້ອງ ແຕ່ຂ້າສີດວັກຊີນອັນນະ ປ້ອງກັນໂຄວິດມານີ້ ໃຜກໍຮູ້ສຶກວ່າເມື່ອຍໄວພີ່ນ້ອງປ້ອງປາຍ ແບບວ່າເຮັດວຽກແລ້ວແບບມັນເມື່ອຍໄວຫັ້ນນະພີ່ນ້ອງ ເມື່ອຍກໍພາກັນເຊົາເດີພີ່ນ້ອງເດີ ໃຜກໍຢ່າຝືນເດີຄ່ະ. ຫຼາຍຄົນແຫຼະທີ່ເຕືອຍນະພີ່ນ້ອງ ຫຼາຍຄົນແຫຼະຕຸຍຍ້ອນເຮັດວຽກເຮັດງານພີ່ນ້ອງເອີຍ. ເຮັດວຽກເຮັດງານບໍ່ພັກບໍ່ຜ່ອນພີ່ນ້ອງ ມານອນພັກຜ່ອນກະຕຸຍໄປເລີຍ ຫຼາຍຄົນລະພີ່ນ້ອງເອີຍ. ດ້ວຍຄວາມເປັນຫ່ວງເປັນໃຍເດີພີ່ນ້ອງປ້ອງປາຍ. ງາມອີ່ຫຼີ. ແດດເລຍລໍ. ບ່ອນໃໝ່ເປັນຜູ້ຂຸດ ສາວຈິ້ວເປັນຜູ້ໃສ່ໃນ ພີ່ນ້ອງປ້ອງປາຍ. ອ້າຕິ ບັດເຮົາຢູ່ເທິງຖຽງ ເພິ່ນຄືບໍ່ເຫັນມີແດດ. ບັດເຮົາລົງມາເຮັດວຽກລະແດດໂລດ. ໂທລະສັບກະຮ້ອນຄືກັນແຫຼະ ຊິຟ້າວຖ່າຍຟ້າວປິດ ພໍ່ແມ່ພີ່ນ້ອງເອີຍ ເພາະວ່າມັນແດດແຮງ ໂທລະສັບຊິລະເບີດລຽບຮ້ອຍ ບໍ່ມີໂທລະສັບຖ່າຍຄລິບ. ມັນແດດ ເພາະວ່າຄັນຊິຖ່າຍແດດບົດກະບໍ່ໄດ້ຖ່າຍຄລິບພໍດີພີ່ນ້ອງເອີຍ. ຄັນຖ່າຍແດດບົດພໍດີມືດຕຶບ ແດດເທົ່າ 6 ໂມງພຸ້ນ. ປູກຢູ່ຄັນນາພີ່ນ້ອງ ເບິດບ່ອນປູກກໍມາປູກຄັນນາບາດນີ້. ເບິດບ່ອນປູກຢູ່ໄຮ່ ແລ້ວກໍພາກັນມາປູກຢູ່ຄັນນາ. ປ້າດ ແດດປ່ຽງໆ ພີ່ນ້ອງປ້ອງປາຍ ໂພດໂພ. ເຮົາຈະຢອດໃນໄປກ່ອນພີ່ນ້ອງເອີຍ ຢອດໃນແລ້ວຈັ່ງຖົມບາດດຽວ. ກະຟ້າວຖ່າຍ ຟ້າວປິດ ເພາະວ່າສາວຈິ້ວຈະເອົາໂທລະສັບເຂົ້າຮົ່ມແລ້ວເນາະ ມັນແດດແຮງພີ່ນ້ອງ ເພາະວ່າໂທລະສັບມັນຊິອັນນັ້ນ ມັນຊິລະເບີດ ແຕ່ມັນລະເບີດ. ເອົາໂທລະສັບເຂົ້າຮົ່ມກ່ອນພີ່ນ້ອງ ຕອນນີ້ແດດແຮງ ໂທລະສັບຊິລະເບີດໃສ່ຫົວ. ເອົາຮົ່ມສັກ ເອົາໄວ້ຮົ່ມສາກ່ອນ ຊິມາໜ້າໃໝ່ ບ່ອນໃໝ່ເປັນຜູ້ຂຸດນະ ເພາະວ່າມັນແດດແຮງພີ່ນ້ອງ. ສາວຈິ້ວຊິເອົາໂທລະສັບເຂົ້າຮົ່ມສາກ່ອນ ໂທລະສັບຊິລະເບີດຕາຍ. ບໍ່ມີໂທລະສັບໃຊ້ຊ້ຳເດ້ຫະ. ທ້ອງຟ້າພີ່ນ້ອງ ໂອ້ ໂອ້ຍ ຫາຊິອົດເອົາເດ້ຫະ ຂີ້ຄ້ານເດ້ ຄ້ານເສຍເດ້. ປູກໝ່ອງມັນແປນ ເຂົາຄວນເລີຍ ຫາປູກໝ່ອງມັນແປນເອົາ ມັນຫົກໂພດເມື່ອຍ ຫຍ້າ ແລ້ວກູຊິອົດເສຍເບິດນີ້ ກູຢ່າເລີຍ. ແຖວຂອບຈະປູກບໍ່ແລະ ທາງຂອບພຸ້ນນະ ປູກແລ້ວເນາະ. ປູກຍັງແຫຼະ ປູກແຕ່ຫັ້ນແຕ່ນີ້ມານີ້ຍັງ ໃນຫັ້ນກະຍັງເລີຍ ຫົກກະເອົາ. ເອົາຫຍ້າໃສ່ຄັນນັ້ນພ້ອມ ໃສ່ຄຸພ້ອມ. ມີແຕ່ກວນລາວເອົາຫຍ້າໃສ່ຄຸ ມັນບໍ່ມີໝ່ອງໄວ້ເດ້. ມີໝ່ອງໄວ້ໄປຖອກກິນບາດນີ້. ພອນໃໝ່ລາວເສຍລົງຄັນ ເສຍລົງໄຮ່ນາ ຂອບມັນ. ຫັ້ນນະ ເສຍລົງຂອບ ຊິເປັນຫຍັງ ໄດ້ເບິດແຫຼະ. ໄປພີ່ນ້ອງ ໄປຄັນປູ ໄປຄັນປ່າບາດນີ້ ອັນ ຍາມມັນຄ່ຳ ອັນ ເມືອຫາເອົາເດັກນ້ອຍ. ເຖົ້າຄວນລາວ ອັນ ຂອງເຖົ້າຄວນນະຈົນອອກ ລາວປູກໄປເດີມື້ລະໜ້ອຍ ຫັ້ນເດ້ ແຕກເບິດເລີຍ. ເຈົ້າໃສ່ຂຸມລະຈັກໃນເຖົ້າຄວນ? ໃສ່ສາມສອງ ຄືກັນ ສາມສອງ ສາມສອງຄືກັນ. ນີ້ເດ້ພີ່ນ້ອງ ຂອງແມ່ເຖົ້າຄວນນະ ເຖົ້າຄວນອອກເບິດແລ້ວນີ້ ແຕ່ເຮົາກະຍ່າງຕາມຫວ່າງມັນ ຢ້ານຢຽບຕົ້ນ ມັນບໍ່ທັນອອກຄັກປານໃດດອກ ກຳລັງພົ້ນກະມີ ມັນກະມີໃນອອກຊ້າອອກໄວພີ່ນ້ອງ. ນີ້ກຳລັງແຕກມະຍຸມະຍະຢູ່. ໂອ້ ນີ້ນະ ແຕກເບິດແລ້ວມະຍຸມະຍະ. ແຕ່ວ່າໂຕເຮົາຢຽບແຈບນີ້ມັນຊິອອກດີກວ່າເດ້ເຖົ້າຄວນເອີຍ. ໂຕເຮົາຢຽບແຈບນີ້ມັນຊິອອກດີກວ່າ ໂຕມັນຊິເປັນຫວ່າງແລ້ວມັນຊິອອກຍາກກວ່າ. ພອນໃໝ່ກຳລັງເສຍໝ່ອງນີ້ ຢ້ານຢຽບຂອງເຖົ້າຄວນພີ່ນ້ອງ. ຂອງແມ່ເຖົ້າຄວນລາວປູກຊີ້ເດ້. ລາວກະບໍ່ໄດ້ເຮັດຄັນຄູສູງເນາະ. ນີ້ປູກໃນໄຮ່ນຳຂອງເຖົ້າຄວນ ແລ້ວກະຕາມຄັນນານຳ. ຂຸດຢູ່ ເຮົາມາປູກຂອບປ່າບາດນີ້ ໂອ້ຍ ລູກຫອຍນ້ອຍບ່ອນ ອັນຄັນນັ້ນລະແລ້ວແລ້ວພີ່ນ້ອງ. ບາດນີ້ມາປູກໂຕຂອບປ່ານີ້ ມັນຍັງບໍ່ຫຼາຍນະ ຖົ່ວດິນກະໄດ້ ຍັງໜ້ອຍໜຶ່ງນີ້ແຫຼະ. ພອນໃໝ່ກຳລັງເສຍ ເສຍຫຍ້າ ຍັງບໍ່ທັນແລ້ວເດີພີ່ນ້ອງເອີຍ. ແດດແບບ ປ້າ ພີ່ນ້ອງ ສະບະແດດຮ້ອນແທ້. ຫາກະບົດນີ້ນະ ຫາກະບົດ ກ້ອນມີກ້ອນບັກໃຫຍ່ໜຶ່ງນີ້ນະ. ຝົນບໍ່ຕົກຫຼາຍມື້ແຫຼະ ແຫ້ງອີ່ຫຼີ. ເຈົ້າຊິປູກໃນຫາກຄັນນະ ກະຊິປູກບໍ່ເຖົ້າຄວນ? ປູກແຫຼະ. ມີແຕ່ຄວນລາວສາມໃນມັນໃສ່ ອັນ ສັ່ງແຕ່ຄັນນາມັນບໍ່ພຽງເນາະ. ຄັນນາເປັນໂສກເປັນເຫວ ຄັນນາໃໝ່ ເພາະວ່າບໍ່ໄດ້ໃສ່ ມັນບໍ່ໄດ້ລະອຽດຄືຄົນຊາວເດ້ພີ່ນ້ອງ ຄັນນານະ. ເພາະເຮົາໃສ່ລົດ ຄັນຄືຄົນຊາວສະໄໝແຕ່ກີ້ນະ ຄັນນານະຊິລະອຽດຊິງາມ. ອັນນີ້ເຮົາໃຊ້ລົດ ຄືແບບເອົາລົດເກດໄປເລີຍນະພີ່ນ້ອງເອີຍ. ກະສ່ຳລົດເຮັດໄດ້ເນາະ ກະອັນໃດກະບໍ່ລະອຽດທໍ່ຄົນເຮົາເຮັດດອກພີ່ນ້ອງປ້ອງປາຍນະ. ຍັງບໍ່ໄດ້ແລ້ວດອກພີ່ນ້ອງຂາ ປູກໝາກຖົ່ວດິນກະໂພດໂພແດດພີ່ນ້ອງປ້ອງປາຍ. ຂອນໄມ້ກະພຸ້ນ ຂອນໄມ້ເສຍໄປຮອດພຸ້ນ ຂຸດໄປຮອດພຸ້ນນະພີ່ນ້ອງຂາ. ຍັງບໍ່ຫຼາຍດອກຖົ່ວດິນສາວຈິ້ວກະໄດ້ ສຸດຄັນນະກະຍັງຊິເຫຼືອບໍ່ຫຼາຍດອກ ສຸດຄັນນະກະຊິເຫຼືອໜ້ອຍໜຶ່ງ. ປູກຖີ່ເຕີບຢູ່ເດ້ພີ່ນ້ອງ. ໂອເຄລະພີ່ນ້ອງເອີຍ ສຳລັບມາຮອດນີ້ເນາະ ສາວຈິ້ວກໍຂໍຈົບຄລິບໄວ້ສ່ຳນີ້ສາກ່ອນເດີພີ່ນ້ອງປ້ອງປາຍເອີຍ. ປູກຖົ່ວດິນ ອັນນີ້ມັນເປັນພັນຮອນແລນນະຄະ ພັນຖົ່ວດິນນ້ອຍ. ສ່ວນປູກໃນໄຮ່ນະຈະເປັນພັນຊຸບເປີນະຄະ. ສາວຈິ້ວຈະປູກຖົ່ວດິນຢູ່ສອງແນວພັນນະຄະພີ່ນ້ອງຄະ. ອັນນີ້ຄືເຮົາມາປູກໃນຄັນນານີ້ ມັນຊິໄດ້ກວ່າປູກໃນໄຮ່ເນາະ ເພາະວ່າເປັນດິນຊາຍ ເພາະວ່າພືດຕະກຸນຖົ່ວແມ່ນມັກດິນຊາຍນະຄະພີ່ນ້ອງຄະ. ມັນຈະມັກພວກດິນຊາຍເນາະ. ເພາະສະນັ້ນເຮົາຈຶ່ງເອົາມາປູກຢູ່ຄັນນານຳ ແລ້ວກໍປູກຢູ່ໄຮ່ນຳເນາະພີ່ນ້ອງເນາະ. ໂອເຄແຫຼະພີ່ນ້ອງ ມາຮອດນີ້ເນາະ ສາວຈິ້ວກໍຂໍຈົບຄລິບໄວ້ສ່ຳນີ້ສາກ່ອນເດີພີ່ນ້ອງປ້ອງປາຍ. ຝາກກົດໄລ ກົດແຊ ກົດຕິດຕາມແດ່ເດີຄ່ະພີ່ນ້ອງ. ຮ້ອນແຮງ ສາວຈິ້ວ ມື້ກີ້ນີ້ເຫື່ອໄຄຂ້າວອອກພີ່ນ້ອງ ກໍເລີຍຖອດອອກເບິດເລີຍ ຖອດອອກເບິດເລີຍພີ່ນ້ອງ. ຍັງແຕ່ສົ້ງບໍ່ໄດ້ຖອດ ຄັນຖອດກໍເຫັນແຕ່ກາງເກງໃນພີ່ນ້ອງເອີຍ. ກໍເລີຍຖອດ ກໍເລີຍແກ້ແຕ່ເສື້ອນະພີ່ນ້ອງຄະ. ບາຍບາຍຈ້າ.